ສະບາຍດີ ສະບາຍດີຢູທູບ ບໍ່ໄດ້ເອົາຄລິບລົງດົນລະຊຸມເຈົ້າ ຕັ້ງແຕ່ເອົາຕົ້ນໝາກເຜັດ ຮື້ຕົ້ນໝາກເຜັດ ເອົາເຂົ້າໄປເນາະ ກໍມາເຈີກັນຕອນນັ້ນຫິມະລົງ ລົງແຕ່ມື້ເຊົ້ານີ້ໄດ໋ຊຸມເຈົ້າ ຊິເບິດຄືນອີກນີ້ນະ ປະມານ 4 ຫາ 5 ອິ້ນພຸ້ນລະຊຸມເຈົ້າ. ນີ້ແຫຼະ ເບິ່ງນະ ດອກໄມ້ຂ້ອຍ ສະພາບໝ່ອງຂ້ອຍປູກຜັກປູກຫຍ້າຂ້ອຍຊຸມເຈົ້າເອີຍ. ເບິ່ງຫັ້ນນະ ຫຼັງບ້ານ ອັນນີ້ແມ່ນທາງຂ້າງບ້ານ ໝ່ອງຂ້ອຍປູກຜັກປູກຫຍ້າລະຊຸມເຈົ້າ. ຍ່າງຢູ່ນີ້ກະຫຼາຍເຕີບເດ້ ຕ້ອງໄດ້ໃສ່ເກີບອັນບູດນະຊຸມເຈົ້າ. ຈະເບິ່ງຖັງຂ້ອຍ ເທິງຖັງເທິງອີ່ຫຍັງ ບໍ່ໃຫ້ເວົ້າເລີຍຊຸມເຈົ້າເອີຍ. ຫັ້ນເດ້ ໝ່ອງອັນກະລານ້ອຍ ໝ່ອງມ້ຽນອັນລົດດູດສະໂນ ຫຼືວ່າເຄື່ອງປູກຂອງຝັງ ປະມານນີ້ລະເຈົ້າ. ສຽງກະຊິແຫບໆແດ່ຈັກໜ້ອຍເດີເຈົ້າ ເຈັບຄໍນະ. ໄປງານທຸກມື້ເລີຍຊຸມເຈົ້າເອີຍ ບໍ່ມີເວລາ ມື້ໜຶ່ງ 10 ຊົ່ວໂມງ. ຜູ້ໃດວ່າຢູ່ເມືອງນອກສະດວກສຳບາຍ ບໍ່ເດີເຈົ້າ ບໍ່ ທຳງານທຸກມື້ເລີຍ. ຖາມວ່າບໍ່ທຳໄດ້ບໍ່? ບໍ່ໄດ້ເຈົ້າ ຕ້ອງໄດ້ທຳງານ. ຄັນບໍ່ໄດ້ທຳງານ ຖືວ່າບໍ່ມີອີ່ຫຍັງຢູ່ເມືອງນອກນີ້ເຈົ້າເອີຍ. ເຮົາໄດ້ທຳງານ ຍັງວ່າໄດ້ເຫັນໝູ່ເຫັນຄູ່ ໄດ້ເຫັນຫັ້ນເຫັນນີ້ ຢາກໄດ້ຫຍັງກະໄດ້ຫັ້ນນະຊຸມເຈົ້າ. ປະເທດນີ້ຈະສອນໃຫ້ຮູ້ຫຼາຍສິ່ງຫຼາຍຢ່າງເຈົ້າເອີຍ. ແຕ່ວ່າແຕ່ລະຄົນກະຈະຄິດບໍ່ຄືກັນເນາະ. ຄັນຖາມຂ້ອຍກະ ມາຢູ່ຕ່າງປະເທດກະເຮັດໃຫ້ເຮົາຮູ້ວ່າ ເຮົາຊິໃຊ້ຊີວິດແບບໃດ ຊິໄປແບບໃດຫັ້ນນະຊຸມເຈົ້າ. ຫຼາຍໆສິ່ງຫຼາຍຢ່າງວ່າຊັ້ນຊະ. ບາງຄົນກະອາດຈະບໍ່ມັກຫັ້ນນະ ແຕ່ສຳລັບຂ້ອຍເອງ ຖາມວ່າມັກບໍ່? ກະບໍ່ແມ່ນວ່າມັກ ແຕ່ເຮັດຈັ່ງໃດລະ ຊີວິດເຮົາມັນມາຮອດຂັ້ນນີ້ແລ້ວຫັ້ນນະຊຸມເຈົ້າ ກະຕ້ອງສູ້ຕໍ່ໄປວ່າຊັ້ນຊະ. ບໍ່ວ່າຢູ່ໃສ ຢູ່ລາວ ຫຼືວ່າຢູ່ປະເທດໃດ ຄົນເຮົາທຸກຄົນກະຕ້ອງສູ້ເຈົ້າ. ຢູ່ເມືອງນອກກະໃຊ້ຊີວິດໄປຫັ້ນນະ ທຳງານ ແລ້ວກະມື້ໃດວ່າງກະໄປຊັອບປິງແບບນີ້ ຫຼືວ່າຄັນຍາມຮ້ອນກະ ຊຸມເຈົ້າກະຊິເຫັນຂ້ອຍປູກຜັກປູກຫຍ້າ ປູກໝາກເຜັດອີ່ຫຍັງຫຼາຍໆຢ່າງຫັ້ນນະ ທີ່ຂ້ອຍເອົາລົງໄປໃນຄລິບໃນຢູທູບຫັ້ນນະຊຸມເຈົ້າ. ຂອບໃຈທີ່ເຂົ້າມາອັນກົດໄລ້ເນາະ ຫຼືວ່າມາຄອມເມັນ. ຂໍຂອບໃຈວ່າເຈົ້າຄິດສິ່ງໃດກະຂໍໃຫ້ຄືນໄປຫາເຈົ້າເບິດເດີຊຸມເຈົ້າເອີຍ. ໃຫ້ຊຸມເຈົ້າໂຊກ ໃຫ້ຊຸມເຈົ້າໝານ ໃຫ້ອົດໃຫ້ທົນ. ຄືຂ້ອຍນີ້ ຖາມວ່າຂ້ອຍເປັນຄົນເກັ່ງຜູ້ໜຶ່ງບໍ່? ສຳລັບຂ້ອຍ ຂ້ອຍຄິດເອງ ຂ້ອຍວ່າຂ້ອຍເກັ່ງຜູ້ໜຶ່ງໃດ໋ ທີ່ສູ້ທົນ ແລ້ວກະຈົນວ່າເຈົ້າຂອງມີຫັ້ນນະ. ຖາມວ່າມີຫຼາຍບໍ່? ກະບໍ່ຫຼາຍເຈົ້າ ແຕ່ວ່າພໍຢູ່ພໍກິນຫັ້ນນະ ພໍໄປພໍມາ ຂັບລົດໄດ້ ໄປຫັ້ນໄປນີ້ໄດ້ວ່າຊັ້ນຊະ ເທກແຄເຈົ້າຂອງເອງໄດ້ ກະຖືວ່າເຮົາກະພໍໃຈແລ້ວຊຸມເຈົ້າ. ຢ່າສູ່ໄປອັນນັ້ນ ອິດສາບັງບຽດຜູ້ໃດຊຸມເຈົ້າເອີຍ. ຫຼາຍໆຄົນກະຫຼາຍຄວາມຄິດວ່າຊັ້ນຊະ ກະແລ້ວແຕ່ເຂົາເນາະວ່າຊັ້ນຊະ. ຂ້ອຍກະບໍ່ມີຫຍັງຫຼາຍ ມາກວຍທາງຂ້າງບ້ານໜ້າບ້ານໃຫ້ຊຸມເຈົ້າເບິ່ງ. ກ້ອງກະຊິມົວໆຈັກໜ້ອຍເອີຊຸມເຈົ້າ ຊິໝ່ອງຈອດລົດຂ້ອຍ ກ້ອງຢາກມົວນະ ເພາະມັນເຢັນນະຊຸມເຈົ້າ ເຢັນຊີ້ແຫຼະ. ຫົນທາງໄປງານ ມື້ເຊົ້ານີ້ຄານໄປຊຸມເຈົ້າເອີຍ. ຕອນມານະກະລົດໄຫຼເລີຍຊຸມເຈົ້າ ແບບມັນໄຫຼຫັ້ນນະ ເຮົາກະຕ້ອງໄດ້ຄ່ອຍຂັບໄປ ຄ່ອຍໄປຄ່ອຍມາເດີຊຸມເຈົ້າເດີ. ຜູ້ໃດຢູ່ລັດໜາວກະໄດ້ ແຕ່ກະຂໍຂອບມົກຂອບໃຈວ່າເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງ. ນີ້ແຫຼະຊຸມເຈົ້າ ບັນຍາກາດຍາມໜາວ ບໍ່ມີຫຍັງ ກະເລີຍມາກວຍຄລິບເອົາລົງຢູທູບໃຫ້ຊຸມເຈົ້າເບິ່ງ. ເບິ່ງຫົນທາງຂ້ອຍ ຫົນທາງໄປທຳງານ ປະມານນີ້ລະເຈົ້າ. ທີ່ລົດກະຊິຢູ່ປະມານນີ້. ອັນນີ້ກວດແລ້ວລຽບຮ້ອຍລະ. ບັດທາງອອກຫັ້ນຕິເຈົ້າ ພຸ້ນນະ ບັກຫຼາຍໆເລີຍ. ລົດໃຫຍ່ກະຍັງມື່ນນະຊຸມເຈົ້າ. ຂ້ອຍເອົາລົດນ້ອຍໄປ ກັບຫົນທາງມັນກະຍັງມື່ນແດ່ຫັ້ນນະ ເພາະວ່າບໍ່ໄດ້ເອົາລົດອັນໃຫຍ່ໄປ. ຂີ່ລົດໃຫຍ່ລົດນ້ອຍເຮົາກະລະວັງຊຸມເຈົ້າ ຄັນບໍ່ລະວັງກະແມ່ນມື່ນອີ່ຫຼີ. ໂອເຄເດີຊຸມເຈົ້າເດີ ຂອບມົກຂອບໃຈທີ່ເຂົ້າມາເບິ່ງເນາະ ແລ້ວກະຂອບໃຈຫຼາຍໆທີ່ມາຊັບສະໄຄຣບ ມີຫຍັງກະໂອ້ລົມຖາມໄດ້ເດີ. ນີ້ແຫຼະບັນຍາກາດ ໂອ ໂອເຄ ບາຍບາຍ ມັນມົວແລ້ວຊຸມເຈົ້າເອີຍ ບາຍບາຍເດີ.